ຄວາມໜັກກັບທີ່ວ່າ ສະບາຍດີ FC ຝັ່ງລາວ ແລ້ວກໍຝັ່ງໄທ ຕ່າງປະເທດ. ມື້ນີ້ຢູ່ກັບຊ່ອງອ້າຍຄົນເຝົ້າກະໂດ ເຊັ່ນເກົ່າເຊັ່ນເຄີຍເດີ. ເພາະວ່າມື້ນີ້ກໍຢູ່ກັບເຮົາຕະຫຼອດ ແລະ ຊິພາ FC ທຸກຄົນໄປເບິ່ງວິຖີຊີວິດຂອງຊົນເຜົ່າກະໂດ ກໍຄືພັດເຂົ້າເນາະ. ເພາະວ່າມື້ຫຼັງຈາກທີ່ເພິ່ນໃສ່ແລ້ວກໍພັດເຂົ້າເນາະ ເພາະວ່າເພິ່ນພັດ ຊິເປັນຈັ່ງໃດກໍໃຫ້ຕິດຕາມໄປກັນເລີຍ. ໂອເຄ ນີ້ແມ່ນ ໂຕນີ້ນີ້ແມ່ນເຮົາພັດແລ້ວເດີ ເຮົາພັດແລ້ວລຽບຮ້ອຍນີ້ ເຫັນບໍ່ນີ້. ເຮົາຕຽມຊິໃສ່ກະເປົາ ຕຽມຊິໃສ່ ໂຕນັ້ນມາໃສ່ຢູ່ນີ້ ຢູ່ນີ້ມາໃສ່ກະເປົາ ຢູ່ນີ້. ນີ້ ຫຼັງຈາກທີ່ເຮົາໃສ່ໄວ້ນີ້ແລ້ວ ເຮົາກໍມາໃສ່ກະເປົານີ້. ແຕ່ວ່າຕອນນີ້ເພິ່ນໄປຕັກອີກ ເພາະວ່າໃຫ້ມັນຫຼາຍເດ້ ເພື່ອໃຫ້ໝົດນີ້ແຫຼະ ເຮົາຊິໄດ້ຈັກເປົາ ຈັກເປົາ ມາລຸ້ນນຳກັນວ່າ. ແຕ່ວ່າເພິ່ນໄດ້ໃສ່ດ້ວຍມືເດີ ໃສ່ດ້ວຍມື ພັດໃສ່ດ້ວຍມື ເພາະວ່າເປັນມາດຕະຖານກວ່າ ມາດຕະຖານກວ່າ ພັດດ້ວຍມືແລ້ວມັນມາດຕະຖານກວ່າເນາະ. ນີ້ເຫັນບໍ່ ນີ້ແຫຼະຄວາມອົດທົນຫັ້ນແຫຼະພີ່ນ້ອງ ອົດທົນແຫຼະ ເພາະວ່າມັນກໍຕ້ອງ ມັນເມື່ອຍຫັ້ນແຫຼະ ເພາະວ່າຄວາມຂະຫຍັນຂອງຊົນເຜົ່າກະໂດຂອງພວກເຮົາກັນ ໜ້າຈະປະມານນີ້ເນາະ. ເຫັນແລ້ວນີ້ ນີ້ພັດດ້ວຍມືນີ້ ເຫື່ອໄຫຼຄ່ອຍຍ້ອຍເນາະ ເພາະວ່າມັນຕ້ອງໃຊ້ແຮງເດີທຸກຄົນເດີ ມັນຕ້ອງໃຊ້ດ້ວຍແຮງ ເຫັນບໍ່ ມັນຄວາມໜັກກັບຄວາມອັນນັ້ນລະ ມັນກໍຕ້ອງໃຊ້ດ້ວຍແຮງເນາະ. ເຮົາມາເບິ່ງຕອນຕໍ່ໄປວ່າ ເຮົາຊິເບິ່ງວ່າຊິໄດ້ຈັກເປົາເນາະ. ນີ້ເຫັນບໍ່ ຊິແລ້ວແລ້ວນີ້ ແລ້ວແລ້ວນີ້ ເຫັນບໍ່ ແລ້ວແລ້ວນີ້ ເຮົາກໍມາໃສ່ກະເປົານີ້ ເຫັນບໍ່ ກະເປົາຍັງບໍ່ທັນແລ້ວເນາະ. ໂອເຄ ເຮົາມາເບິ່ງອີກຕໍ່ໄປວ່າຊິເປັນຈັ່ງໃດ ຈັກເປົາໄດ້ເນາະ. ຫຼັງຈາກທີ່ວ່າພັດແລ້ວເດີທຸກຄົນເດີ ຫຼັງຈາກທີ່ວ່າພັດແລ້ວກໍປະມານນີ້ແຫຼະເນາະທຸກຄົນ. ເຮົາກໍໄດ້ຢູ່ ໜຶ່ງສອບ ສອງ ສາມ ສີ່ ຫ້າ ແລ້ວກໍຫົກ ເຈັດ ແປດ ເກົ້າກະສອບເນາະທຸກຄົນເນາະ. ຫຼືວ່າເກົ້າກະສອບເນາະ ເພາະວ່າເຮົາພັດດ້ວຍມືເດີ. ຫຼັງຈາກທີ່ພັດແລ້ວກໍໄດ້ເກົ້າກະສອບ ເພາະວ່າເມື່ອຫຼັງທີ່ວ່າໂຕເຮົາພັດແລ້ວກໍແລ້ວ ອັນນີ້ມັນຂີ້ແກບຂອງມັນນີ້ ຂີ້ແກບນີ້ກໍແມ່ນຖິ້ມເລີຍເນາະ. ເພາະວ່າເມື່ອເຮົາ ຫຼັງຈາກທີ່ພັດແລ້ວ ເຮົາກໍໃສ່ມັດເອົາເນາະ ເພື່ອວ່າຊິຍໍຂຶ້ນໃສ່ເລົ້າເຂົ້າເດີທຸກຄົນເດີ. ເພາະວ່ານີ້ແຫຼະອາຊີບຂອງຊົນເຜົ່າກະໂດ ແຕ່ລະມື້ແຕ່ລະວັນເນາະ. ກໍຢາກຝາກໃຫ້ FC ທຸກຄົນຕິດຕາມ ແລ້ວກໍໃຫ້ກຳລັງໃຈເດີ ວ່າຊິເປັນຈັ່ງໃດ ກໍໃຫ້ຝາກຕິດຕາມໄປກັນເລີຍເນາະ. ມາເບິ່ງວິທີຊົນເຜົ່າກະໂດເຮົາເດີ ທີ່ວ່າພັດເຂົ້າແບບດັ້ງເດີມ ໃສ່ກະດົງ ເຄື່ອງມືກໍຄືກະດົງພັດເຂົ້າແຫຼະ. ເພາະວ່າບໍ່ມີເຄື່ອງມືອັນໃດທີ່ສາມາດເຮັດໃຫ້ເຂົ້າ ເມື່ອເຮົາປັ້ນແລ້ວເນາະ ເມື່ອເຮົາຕີແລ້ວ ເມື່ອເຮົາຕີແລ້ວ ເຮົາກໍພັດດ້ວຍໃຫ້ມັນສະອາດຫັ້ນນະທຸກຄົນເດີ ໃຫ້ມັນສະອາດຫັ້ນແຫຼະ. ເພາະວ່າຄັນບໍ່ສະອາດ ມັນກໍບໍ່ສາມາດທີ່ວ່າເຮົາໄປສີກໍຢູ່ໂຮງສີເຂົາເຈົ້າ ຫຼືວ່າເຮົາຕຳກໍບໍ່ໄດ້ເຂົ້າຫຼາຍ ເວລາເຮົາຊິຕຳຫັ້ນນະ. ອັນນີ້ແມ່ນຊົນເຜົ່າກະໂດຂອງພວກເຮົາທີ່ວ່າເຮັດເນາະ ເພື່ອວ່າໃຫ້ມັນໄດ້ຕາມມາດຕະຖານທີ່ເຮົາຕ້ອງການ. ໂຕນີ້ນີ້ຍັງບໍ່ທັນໄດ້ປັດ ຍັງບໍ່ທັນໄດ້ອັນນັ້ນເລີຍທຸກຄົນເດີ ຍັງບໍ່ທັນໄດ້ໃສ່ກະດົງ ມັນເປັນລັກສະນະແບບນີ້ນະ ເຫັນບໍ່ນີ້ ເປັນລັກສະນະແບບນີ້ ກະມັນໂຕນີ້ ຫຼັງຈາກທີ່ເຮົາພັດ ເຮົາພັດແລ້ວ ມັນຊິເປັນອອກມາຈັ່ງໃດນີ້ ເຫັນບໍ່? ຕ້ອງເປັນລັກສະນະແບບນີ້ເນາະ ເພື່ອວ່າໃຫ້ມັນໄດ້ມາດຕະຖານ ເມື່ອເຮົາຕຳແລ້ວ ເຮົາຈະໄດ້ເຂົ້າຫຼາຍ. ໂຕນີ້ນີ້ແມ່ນທີ່ວ່າເຮົາຕີແລ້ວເດີ ເຮົາຕີມືແລ້ວ ເຮົາກໍມາພັດ ພັດແລ້ວເຮົາກໍໃສ່ກະສອບແບບນີ້. ກະສອບນີ້ເຮົາກໍເຮັດບໍ່ໄດ້ເນາະ ໝາຍເຖິງວ່າເຮົາກໍຊື້ເດ້ກະສອບ ເພາະວ່າເຮົາບໍ່ສາມາດເຮັດໄດ້ ເຮົາກໍຊື້ກະສອບໄວ້ນະ. ແລ້ວກໍຫຼັງຈາກທີ່ເຮົາ ທີ່ວ່າ ພັດແບບນີ້ແລ້ວແມ່ນບໍ່? ຫຼັງຈາກທີ່ເຮົາພັດແບບນີ້ແລ້ວ ເຮົາກໍມາໃສ່ກັບກະເປົາແບບນີ້ ແບບນີ້ ນີ້ ຕົວນີ້ນີ້ຍັງເດີ ຕົວນີ້ຍັງເດີ ຕົວນີ້ຍັງບໍ່ທັນໄດ້ພັດ ຍັງທັນໄດ້ພັດແບບນັ້ນເນາະ ນີ້ ຕົວນີ້ຍັງບໍ່ແລ້ວ ເຫັນບໍ່? ໜ້າຕາມັນກໍຊິເປັນລັກສະນະແບບນີ້ ມັນມີຕົວນີ້ ມັນມີຕົວນີ້ ນີ້ ຄັນເຮົາບໍ່ພັດ ຄັນເຮົາບໍ່ພັດແລ້ວມັນຊິເປັນຈັ່ງຊີ້ນະ. ອຸປະກອນທີ່ເຮົາພັດເດີທຸກຄົນເດີ ອຸປະກອນທີ່ເຮົາພັດກະນີ້ແຫຼະ ມັນ ນີ້ກະດົງງາມໆເດີ ສານມາເອງເດີ ເຮັດເອງນີ້ ເຮັດເອງກໍໃສ່ເອງເລີຍ ບາງຄັ້ງກໍຂາຍນຳເດີ ມີຜູ້ສົນໃຈກໍຂາຍນຳ. ນີ້ແຫຼະອຸປະກອນ ເຫັນບໍ່ນີ້ ນີ້ອຸປະກອນທີ່ພັດເຂົ້າ ຫຼາຍກະສອບເຕີບ. ອັນນີ້ຫັ້ນເປັນສ່ວນໜຶ່ງ ແຕ່ສ່ວນຫຼາຍກໍໃສ່ເລົ້າເຂົ້າແລ້ວເນາະ ພັດແລ້ວກໍໃສ່ເລົ້າເຂົ້າ. ອັນນີ້ກໍເປັນສ່ວນໜຶ່ງທີ່ເຊື່ອໃນອຸປະກອນ. ຫຼັງຈາກທີ່ເຮົາພັດແລ້ວເນາະ ເຮົາກໍໄດ້ນີ້ ນີ້ກໍຈຳນວນໜຶ່ງທີ່ວ່າເຮົາໄດ້. ອັນນີ້ກໍປະມານ 30 40 ສອບເນາະ ເພາະວ່າພັດດ້ວຍມືເດີ ພັດດ້ວຍມືກໍໄດ້ປະມານນີ້ແຫຼະ. FC ທຸກຄົນຝາກໃຫ້ກົດໄລກົດແຊນຳ ເຫັນບໍ່ນີ້? ອັນນີ້ແມ່ນເປົາເຂົ້າທີ່ວ່າພັດລຽບຮ້ອຍ ພັດລຽບຮ້ອຍເນາະ ນີ້ແມ່ນພັດລຽບຮ້ອຍ. ນີ້ເຫັນບໍ່? ຫຼາຍເຕີບເດ້ ຫຼາຍພໍສົມຄວນຢູ່ FC. ເພາະສະນັ້ນອັນນີ້ແມ່ນທີ່ວ່າສີໄມ້ລາຍມືດ້ວຍວ່າເຮົາໃຊ້ດ້ວຍແຮງ ພັດດ້ວຍແຮງເດີ. ນີ້ເຫັນບໍ່ນີ້? ນີ້ແມ່ນມາແລ້ວນີ້ ນີ້ເຫັນບໍ່? ເຮົາພັດດ້ວຍມືເດີ ດ້ວຍມື ດ້ວຍໃສ່ກະດົງອັນດຽວ ໃສ່ກະດົງອັນດຽວທີ່ວ່າພັດໄດ້ຫຼາຍ ແຕ່ວ່າມັນກໍເມື່ອຍແດ່ແຫຼະ ແຕ່ວ່າກໍອົດທົນ ເພາະວ່າເຮົາບໍ່ມີທາງເລືອກ. ເຂົາມີ ຄືເຂົາມີຈັກປັ່ນ ຫຼືມີຈັກປັ່ນເຂົ້າກໍບໍ່ເປັນຫຍັງ ເຮົາກໍເອົາຈັກປັ່ນຫັ້ນ ເຂົາປັ່ນ ເວລາເຂົາປັ່ນ ເຂົາກໍ ເວລາປັ່ນເຂົາກໍພັດໄປນຳເລີຍ ແຕ່ວ່າເຮົາຕີດ້ວຍມື ເມື່ອເຮົາຕີດ້ວຍມື ເຮົາກໍໄດ້ຕ້ອງພັດ ພັດກໍໄດ້ຊ່ຳນີ້ເນາະ ນີ້ເຫັນບໍ່ນີ້? ຫຼັງຈາກທີ່ເຮົາພັດ ອັນນີ້ຈຳນວນໜຶ່ງ ເຮົາໄປເບິ່ງອີກຈຳນວນໜຶ່ງ ຢູ່ເລົ້າເຂົ້າແລ້ວ ເຮົາຂຶ້ນແລ້ວ ອັນນີ້ຍັງບໍ່ທັນໄດ້ຂຶ້ນເດີ ນີ້ຍັງບໍ່ທັນໄດ້ຂຶ້ນເລົ້າເຂົ້າ ແຕ່ເຮົາມາເບິ່ງວ່າບ່ອນເຮົາຂຶ້ນເລົ້າເຂົ້າມັນຊິຫຼາຍສ່ຳໃດ ໄປເບິ່ງນຳກັນ. ໂຕນີ້ກໍແມ່ນເດີ ອັນນີ້ກໍແມ່ນທີ່ວ່າເຮົາພັດຫັ້ນແຫຼະ ເຮົາພັດດ້ວຍມືນີ້ ອັນນີ້ກໍແມ່ນ ອັນນີ້ກໍແມ່ນ ແລ້ວໂຕນີ້ ໂຕນີ້ກໍແມ່ນອີກນີ້ ນີ້ກໍແມ່ນເດີ ເຫັນບໍ່? ຫຼາຍເປົາເຕີບແຫຼະທຸກຄົນເອີຍ. ອັນນີ້ກໍໄກ່ເຈາະ ນີ້ໄກ່ເຈາະ ເຫັນບໍ່ນີ້? ເຫັນອັນນີ້ ນີ້ເນາະ ນີ້ຈຳນວນໜຶ່ງເດີ. ອັນນີ້ກັບໂຕພຸ້ນ ໂຕພີ້ກໍໄດ້ຢູ່ 70 ເປົາ ທີ່ວ່າເຮົາພັດດ້ວຍມືຂອງຊົນເຜົ່າກະໂດຂອງພວກເຮົາເນາະ ພັດດ້ວຍມືເດີ. ອັນນີ້ກໍແມ່ນ ອັນນີ້ກໍແມ່ນແລ້ວນີ້ ອັນນີ້ກໍແມ່ນຈຳນວນໜຶ່ງທີ່ວ່າເຮົາຍັງບໍ່ທັນໄດ້ໃສ່ເລົ້າເຂົ້າເທື່ອ. ຢູ່ພຸ້ນເມື່ອກີ້ນີ້ກໍປະມານ 30 40 ອັນນີ້ກໍແມ່ນປະມານຢູ່ 30 ຢູ່ພຸ້ນ 40 ປາຍ ອັນນີ້ປະມານ 25 ອັນນີ້ແຫຼະ ປະມານນີ້ແຫຼະ ປະມານ 70 ລວມທັງໝົດທັງມວນກັບໂຕນີ້ນຳ ໂຕນີ້ກັບໂຕນີ້ ນີ້ ນີ້ນະ. ແລ້ວໄປເບິ່ງຢູ່ເລົ້າເຂົ້າອີກວ່າ ຢູ່ເລົ້າເຂົ້ານີ້ເຮົາໃສ່ແລ້ວ ຢູ່ເລົ້າເຂົ້ານີ້ເຮົາໄດ້ເທົ່າໃດ ເບິ່ງກ່ອນ. ໂອເຄ ນີ້ຄືເລົ້າເຂົ້າເນາະ ອັນນີ້ຢູ່ໃນເລົ້າເຂົ້າເດີ ຢູ່ໃນເລົ້າເຂົ້ານີ້ ເຮົາພັດແລ້ວລຽບຮ້ອຍ ພັດດ້ວຍມືຄືເກົ່າຫັ້ນແຫຼະ ແຕ່ວ່າອັນນີ້ແມ່ນບໍ່ ເຫັນບໍ່ນີ້? ນີ້ ອັນນີ້ແມ່ນແຫຼະ ທີ່ວ່າເຮົາພັດແລ້ວລຽບຮ້ອຍ ຖືວ່າເຮົາໃສ່ເລົ້າເຂົ້າ ໂຕນີ້ ໂຕນີ້ແມ່ນໃສ່ເລົ້າເຂົ້າລຽບຮ້ອຍ ທີ່ວ່າ ແຕ່ວ່າເຮົາຍັງຊິໃສ່ອີກເລົ້າເຂົ້າຫັ້ນແຫຼະ ແຕ່ວ່າເຮົາຍັງຊິໃສ່ອີກ ເຮົາຍັງຖ້າຢູ່ ເພາະວ່າຍັງບໍ່ໄຫວ ຍໍຄົນດຽວບໍ່ໄດ້ເນາະ ກໍເລີຍຖ້າລູກໆຫຼານໆເຂົ້າມາແຕ່ໂຮງຮຽນ ຫຼືວ່າເຂົ້າມາແຕ່ໃສ ກໍຈັ່ງໃຫ້ເຂົາເຈົ້າເຂົ້າມາຊ່ອຍ. ອັນນີ້ເນາະ ນີ້ແມ່ນເລົ້າເຂົ້າເດີ ອັນນີ້ແມ່ນເລົ້າເຂົ້າຂອງເຮົານີ້ ນີ້ ເຫັນບໍ່? ເລົ້າເຂົ້າ ເລົ້າເຂົ້າຂອງຊົນເຜົ່າກະໂດ ນີ້ ເລົ້າເຂົ້ານີ້ຢູ່ເຮືອນຄົວເລີຍເດີ ເລົ້າເຂົ້ານີ້ຢູ່ເຮືອນຄົວເລີຍ ເຫັນບໍ່ນີ້? ນີ້ເຫັນບໍ່? ເຂົ້າເມັດງາມ ອັນນີ້ເມັດແດງ ເຫັນບໍ່? ອັນນີ້ເມັດແດງ ອັນນີ້ ນີ້ເມັດແດງ ນີ້ ໂຕນີ້ເມັດຂາວ ແຕ່ເມັດນ້ອຍ ອັນນີ້ ເຫັນບໍ່? ນີ້ແຫຼະ ຊີວິດຂອງເຜົ່າກະໂດເນາະ. ເລົ້າເຂົ້ານີ້ ເລົ້າເຂົ້ານີ້ແມ່ນເລົ້າເຂົ້າຢູ່ເຮືອນຄົວເລີຍເດີ ອັນນີ້ຢູ່ເຮືອນຄົວເລີຍນີ້ ເຫັນບໍ່? ນີ້ ອັນນີ້ເຮືອນຄົວນີ້ ເຮືອນຄົວ. ອັນນີ້ແມ່ນໜໍ່ໄມ້ດອງ ອັນນີ້ໜໍ່ໄມ້ດອງຂອງຊົນເຜົ່າກະໂດເດີ ທີ່ວ່າເວລາວ່າງໆ ເວລາບໍ່ມີອາຫານກໍເອົາໜໍ່ໄມ້ດອງນີ້ແຫຼະຕົ້ມກິນ ກໍແຊບຢູ່ເດ້ ແຊບຢູ່. ນີ້ແມ່ນເລົ້າເຂົ້າຂອງພວກເຮົາເນາະ. ໂອເຄ ໃຫ້ຕິດຕາມຕອນຕໍ່ໄປວ່າຈັ່ງໃດ. ໂອເຄເນາະ ສະຫຼຸບກໍຄືວ່າຊີວິດຂອງຊົນເຜົ່າກະໂດຂອງພວກເຮົາກະສ່ຳນີ້ແຫຼະເນາະ ກະໄດ້ຢູ່ ຫຼັງຈາກທີ່ເພິ່ນໄດ້ຜັດແລ້ວເນາະ ລຽບຮ້ອຍ ກະໄດ້ຢູ່ປະມານເກົ້າກະສອບເນາະ ກະດົນເຕີບເດີທຸກຄົນເດີ ກະໄດ້ຊົ່ວໂມງປາຍພຸ້ນແຫຼະ ເພາະວ່າຜັດດ້ວຍມືເດ້ ກະເມື່ອຍແຫຼະ ເມື່ອຍກະຕອນພັກຫັ້ນແຫຼະ. ເພາະວ່າສະນັ້ນ ກະຢາກຝາກໃຫ້ FC ທຸກຄົນໄດ້ເບິ່ງການຊີວິດເປັນຢູ່ຂອງຊົນເຜົ່າກະໂດເນາະ. ກະຕໍ່ໄປນີ້ກະຢາກຝາກ FC ຕິດຕາມໃຫ້ກຳລັງໃຈ ກົດໄລກົດແຊນີ້ເດີ ເພື່ອເປັນກຳລັງໃຈໃຫ້ອ້າຍຄົນເຜົ່າກະໂດແດ່ ເຮັດຄລິບຕອນຕໍ່ໄປຈັ່ງໃດກະໃຫ້ບໍ່ໄດ້ພາດຮັບຊົມຫັ້ນນະ. ຄັນວ່າ FC ບໍ່ໄດ້ອັນນັ້ນ ບໍ່ໄດ້ຕິດຕາມ ກະ FC ພາດການຮັບຊົມຕອນຕໍ່ໄປເນາະ ວ່າຊິເປັນຈັ່ງໃດ ການເຮັດວຽກຂອງຊົນເຜົ່າກະໂດ ກະສ່ຳນີ້ແຫຼະເນາະ. ກໍຢາກຝາກໃຫ້ FC ທຸກຄົນຕິດຕາມແດ່ເດີ. ຄລິບນີ້ຂໍກ່າວຄຳວ່າສະບາຍດີ.